ສະບາຍດີທຸກຄົນເນາະ ທີ່ເຂົ້າມາເບິ່ງມາຊົມຊ່ອງອາຈານຂວັນເນາະ. ສະບາຍດີເດີ. ມື້ນີ້ບໍ່ມີເວົ້າຫຼາຍເນາະ ເວົ້າພໍຫອມປາກຫອມຄໍໃຫ້ບັນດາພີ່ນ້ອງເຮົາເນາະ ໄດ້ຮູ້ຈັກວ່າທາງຮ້ານເຮົານີ້ແມ່ນ ອັນນີ້ເດີ ມີແປງໂທລະສັບເນາະ ປ່ຽນຈໍ ປົດລັອກໂທລະສັບ ປົດລັອກພວກວີໂວ ໂອບໂປ ໄອໂຟນເນາະ. ທາງຮ້ານເຮົາມີຮັບບໍລິການເນາະ. ໂອ້ຍ ເວົ້າຍາກເວົ້າຊາແທ້ ຄັນມັນກິນເມົາເວົ້າຄັກກວ່ານີ້ໄດ໋ພີ່ນ້ອງເອີຍ. ປົດລັອກປົດຫຍັງກໍໄດ້ເນາະ ແລ້ວກໍມີຂາຍເຄື່ອງອຸປະກອນໂທລະສັບເນາະ ເປັນສາຍສາກ ເຄສ ຫົວສາກ ກັນແຕກເນາະ ຕິດກັນແຕກ ຕິດຟິມ ມີແບັດ ມີຖ່ານ ມີເຄື່ອງ MP3 ໃຜສົນໃຈກໍມາສະໜັບສະໜູນເດີ ເຄື່ອງ MP3 ເຂົາເອີ້ນບັງລຳເນາະ ມີແມັມ ມີແມັມໂຫຼດໃຫ້ພ້ອມ ມີແມັມ ມີບັງລຳ ມີວິທະຍຸເນາະ. ທາງຮ້ານເຮົາກໍພ້ອມ ກຽມພ້ອມ ຖ້າບັນດາພີ່ນ້ອງເຮົາເນາະ ທີ່ເຂົ້າມາເບິ່ງໃນຊ່ອງຢູທູບ ຊ່ອງອາຈານຂວັນເນາະ ອາຈານຂວັນຄົນໂກ້ ໂຊລິໂຍບ້ານທ່າ ມີແຕ່ໂກ້ໄປໜ້າ ເງິນຊິໃຊ້ບໍ່ມີ ພີ່ນ້ອງເອີຍເນາະ. ກໍເລີຍມາເວົ້າມາຈານຳພີ່ນ້ອງນີ້ລະເນາະ. ຮ້ານເຮົານີ້ແມ່ນຕັ້ງຢູ່ໃສ ເພິ່ນຖາມເນາະ ເພິ່ນໂທມາຫຼາຍຄົນ ເພິ່ນກໍໂທມາ ເພິ່ນເຫັນໃນຢູທູບນະ ເພິ່ນວ່າ ຊ່ອງເຈົ້າມີໝໍລຳຫຼາຍໆນະ ຢູ່ໃສແທ້ ເພິ່ນວ່າ. ຢູ່ເມືອງຍົມມະລາດເດີ ຊ່ອງເດີ ຢູ່ປະເທດລາວເຮົານີ້ລະ ຢູ່ຍົມມະລາດ ແຂວງຄຳມ່ວນເນາະ. ສະຖານທີ່ຕັ້ງລະແມ່ນຢູ່ຕະຫຼາດນະ ຮ້ານຢູ່ໃນຕະຫຼາດພຸດທະວົງ ຕະຫຼາດໃໝ່ເນາະ ກາງເກົ່າກາງໃໝ່ ແຕ່ວ່າຍົມມະລາດເກົ່າເດີ ທາງຂຶ້ນນາກາຍເນາະ ແວ່ຊ້າຍມືມາປະມານ 800 ຫຼັກ ບາງເທື່ອກໍເນາະ ປະມານນີ້ລະ 800 ແມັດ ໂອ້ຍເນາະ. ແລ້ວກໍເຂົ້າມາກໍເຫັນຕະຫຼາດພຸດທະວົງ ເຂົ້າມາທາງໃນ ຮ້ານຢູ່ໃນສຸດໝູ່ ຢູ່ໃນຕະຫຼາດ ຮ້ານອາຈານຂວັນເນາະ ເພິ່ນຈະມີໂຫຼດໝໍລຳ ເປັນຕົ້ນກໍໂຫຼດໝໍລຳ ໂຫຼດເພງ ຂາຍໂທລະສັບມືຖືເນາະ ໂອບໂປ ວີໂວ ໄອໂຟນເນາະ ແລ້ວກໍເຊັກເຄື່ອງໂທລະສັບເນາະ ປົດລັອກ ມາຖາມຫາໂລດເນາະ. ສົມມຸດວ່າບັນດາທ່ານເນາະ ຢາກໄດ້ໝໍລຳ ໄປລຳໃນງານບຸນງານປະເພນີຕ່າງໆເນາະ ກໍຕິດຕໍ່ມາໄດ້ ຕາມເບີທີ່ຂຶ້ນໃນຢູທູບຕ່າງໆຫັ້ນລະເນາະ ອາຈານຂວັນເນາະ. ຢາກໄດ້ແມັມ ຢາກໄດ້ເພງກໍມາໂລດ ນຳມາໂລດເນາະ. ຮ້ານອາຈານຂວັນຢູ່ບ່ອນດຽວ ຢູ່ຕະຫຼາດພຸດທະວົງ ມີແຕ່ບ່ອນດຽວນີ້ ໂຫຼດເພງໂຫຼດລຳເນາະ ບ່ອນອື່ນເຂົາເຈົ້າຢ່າແລ້ວເນາະ. ຢາກໄດ້ໂທລະສັບໃຫ້ລູກໃຫ້ຫຼານ ຢາກໄດ້ສາຍສາກ ຫົວສາກ ຈໍແຕກ ຈໍເພ ຄົນຫັກຄົນເພ ໂທລະສັບເປີດບໍ່ຂຶ້ນ ຕົກນ້ຳ ມາຫາ ຈົບງານຢູ່ບ່ອນດຽວ ຮ້ານອາຈານຂວັນເນາະ. ອີກອັນໜຶ່ງບາດນີ້ ສຳລັບໝໍລຳເນາະ ຜູ້ໃດຢາກລຳ ລຳເປັນ ລຳມ່ວນແດ່ບໍ່ມ່ວນແດ່ກໍໄດ້ເນາະ ຢາກລຳກໍມາຫາອາຈານຂວັນ ອາຈານຂວັນຊິອັດໃຫ້ ອັດລົງຢູທູບໃຫ້ເນາະ. ໝໍແຄນ ໝໍລຳ ໝໍແຄນມີແລ້ວນີ້ ໝໍແຄນສີຕານນີ້ກໍໄດ້ຢູ່ ຄັນມີອີກກໍມາເນາະ ມາອັດ ມາຊ້ອມນຳກັນເນາະ ເພື່ອຢາກໃຫ້ໂຕເອງດັງ ຢາກໃຫ້ຂຶ້ນຟີດຢູທູບເນາະ ຂຶ້ນມາເລີຍ ເພາະວ່າຢູທູບເຮົາດັງແລ້ວຊ່ວງນີ້ເນາະ ມັນມີຫຼາຍຄົນຕິດຕາມແລ້ວພີ່ນ້ອງເອີຍ. ກໍຂອບໃຈນຳທຸກຄົນທີ່ມາຕິດຕາມຊ່ອງອາຈານຂວັນ ລາວເຮັດຫຼິ້ນຊື່ໆ ບໍ່ແມ່ນເຮັດແທ້ເດີ ແຕ່ວ່າອ້າຍນ້ອງ ພໍ່ເຖົ້າແມ່ເຖົ້າ ພີ່ປ້ານ້າບ່າວນ້າສາວເຮົາທຸກຄົນສະໜັບສະໜູນມາເບິ່ງມາຊົມຊ່ອງນີ້ກໍຂຶ້ນແລ້ວ ຂຶ້ນຟີດແລ້ວເນາະ ໄດ້ເງິນແລ້ວເນາະ ທາງຢູທູບເພິ່ນຈ່າຍເງິນໃຫ້ແລ້ວ. ແຕ່ຜູ້ໃດຢາກເຂົ້າຊ່ອງຢູທູບເປັນໝໍລຳໝໍແຄນ ກໍມາໄດ້ເນາະ ມາຫາອາຈານຂວັນເດີ. ນີ້ແຫຼະອາຈານຂວັນນີ້ແຫຼະ ນັ່ງຢູ່ນີ້ ໂຕງາມໆ ຫຼໍ່ໆ ນີ້ແຫຼະເນາະ. ບັດນີ້ບັນຫາໂທລະສັບເນາະ ຕິດລັອກ ລືມລະຫັດເນາະ ຢາກໄດ້ສາຍສາກ ສາຍສາກເພ ສາຍສາກບໍ່ງາມ ຢາກປ່ຽນໃໝ່ເນາະ ກໍມາຫາອາຈານຂວັນໝ່ອງເກົ່າເນາະ. ເສື້ອໂທລະສັບ ເຄສໂທລະສັບງາມໆ ມີເນາະ ມີໃຫ້ເດີ. ໃຜຢາກສ້າງວິດີໂອ ຢາກຕັດຕໍ່ວິດີໂອ ຕັດຕໍ່ພາບ ງານແຕ່ງງານ ງານແຕ່ງດອງ ຢາກຖ່າຍພາບ ຢາກເອົາລົງຢູທູບ ກໍມາຕິດຕໍ່ມາເນາະ ເບີໂທກໍ 96163344 ເນາະ. ຢາກບັນທຶກພາບຫັ້ນນະ ງານດອງ ແລ້ວກໍມີຕູ້ອີກເດ້ເນາະ ອາຈານຂວັນລາວກໍມີອີກເນາະ ລາວມີວົງດົນຕີລາວໃຫ້ໄປເສບກໍມີເນາະ. ໃຜຢາກໄດ້ຕູ້ວົງດົນຕີແບບຂະໜາດນ້ອຍ ຂະໜາດໃຫຍ່ ຂະໜາດກາງກໍມີເນາະ. ເບີຄື 96163344 ແຫຼະພີ່ນ້ອງເອີຍ. ວ່າບໍ່ຢາກເວົ້າຫຼາຍເດ້ນີ້ ກໍມັນຫຼາຍເຕີບແລ້ວພີ່ນ້ອງເອີຍ. ຢ່າລືມສະຖານທີ່ເຮົາຕັ້ງຢູ່ຍົມມະລາດ ແຂວງຄຳມ່ວນ ຕະຫຼາດພຸດທະວົງຢູ່ໃນເລີຍ ຮ້ານລາວຢູ່ໃນເດີ ຮ້ານບ້ານໆ ເປັນກັນເອງເນາະ. ຈະມີສອງຮ້ານຕິດກັນເນາະ ຮ້ານຢູ່ນອກ ຂ້າງໆກັນກໍແມ່ນຮ້ານຈັນຂວັນ ກຳລັງຂະຫຍາຍຢູ່ເນາະ ຕອນນີ້ເນາະ. ເອົາ ຂອບໃຈທຸກຄົນເດີ ເຂົ້າມາເດີ ຂອບໃຈ ຂອບໃຈເນາະ ທີ່ກົດໄລ ກົດຕິດຕາມເດີ ຊັບຕະໄຄເດີ ກົດຊັບຫັ້ນແຫຼະ ມັນບອກມີຫຍັງຊັບ ກົດໄວ້ໂລດ. ຄັນກົດລະເພງເຮົາ ລຳເຮົາມັນຈະມາເນາະ ເຈົ້າບໍ່ຕ້ອງຫາດົນເນາະ. ຂ້ອຍອັບລຳໃໝ່ ໝໍແຄນໝໍລຳຂ້ອຍອັບ ມັນຈະເຫັນເນາະ ເຈົ້າຕ້ອງກົດຕິດຕາມເນາະ. ຄັນວ່າກົດຕິດຕາມບໍ່ເປັນ ໃຫ້ລູກໃຫ້ຫຼານຂອງທ່ານເຮັດໃຫ້ເດີ. ສຳລັບຜູ້ເຖົ້າແມ່ເຖົ້າເຮົາ ໂອ້ຍ ຢາກຟັງລຳຫັ້ນນາ ມັນໄປໃສລຳຫາໃສຫາບໍ່ເຫັນ. ຄັນເຈົ້າບໍ່ກົດຕິດຕາມ ມັນບໍ່ເຫັນເນາະ. ເອົາ ຂອບໃຈອີກເທື່ອໜຶ່ງເດີ ບາຍບາຍເນາະ.